ຊອບດ້ວຍກາຍ, ປະພຶດຊອບດ້ວຍວາຈາ, ປະພຶດຊອບດ້ວຍໃຈໃນເວລາຄ່ຳ, ເວລາຄ່ຳກໍເປັນເວລາຄ່ຳທີ່ດີຂອງສັດເຫຼົ່ານັ້ນ. ສັດທັງຫຼາຍປະພຶດຊອບໃນເວລາໃດ, ເວລານັ້ນຊື່ວ່າເປັນເລີກດີ, ມຸງຄຸນດີ, ສະຫວ່າງດີ, ຮຸ່ງດີ, ຂະນະດີ, ຍາມດີ ແລະ ບູຊາດີ. ໃນພົມມະຈາຣີບຸກຄົນທັງຫຼາຍ, ກາຍະກຳເປັນສ່ວນເບື້ອງຂວາ, ຄວາມປາດຖະໜາຂອງທ່ານເປັນສ່ວນເບື້ອງຂວາ. ທ່ານທັງຫຼາຍກະທຳກຳອັນເປັນສ່ວນເບື້ອງຂວາແລ້ວ, ຍ່ອມໄດ້ຜົນປະໂຫຍດອັນເປັນສ່ວນເບື້ອງຂວາ. ທ່ານເຫຼົ່ານັ້ນໄດ້ປະໂຫຍດແລ້ວ, ຍ່ອມໄດ້ຮັບຄວາມສຸກ, ຍ່ອມງອກງາມໃນພະພຸດທະສາສະໜາ, ຍ່ອມບໍ່ມີໂລກພະຍາດ, ເຖິງຄວາມສຸກພ້ອມດ້ວຍຍາດທັງມວນ. ຄຳກ່າວບູຊາພະລັດຕະນະໄຕ. ອະລະຫັງ ສຳມາສຳພຸດໂທ ພະຄະວາ. ພະຜູ້ມີພະພາກເຈົ້າເປັນພະອະລະຫັນ, ດັບໄຟກິເລດໄຟທຸກສິ້ນເຊີງ, ຕັດສະຮູ້ຊອບໄດ້ໂດຍພະອົງເອງ. ພຸດທັງ ພະຄະວັນຕັງ ອະພິວາເທມິ. ຂ້າພະເຈົ້າອະພິວາດພະຜູ້ມີພະພາກເຈົ້າ ຜູ້ຮູ້ ຜູ້ຕື່ນ ຜູ້ເບີກບານ. ສະວາກຂາໂຕ ພະຄະວະຕາ ທຳໂມ. ພະທຳເປັນທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ທຳມັງ ນະມັດສາມິ. ຂ້າພະເຈົ້ານະມັດສະການພະທຳ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີແລ້ວ. ສັງຄັງ ນະມາມິ. ຂ້າພະເຈົ້ານອບນ້ອມພະສົງ. ຄຳກ່າວນອບນ້ອມຕໍ່ພະພຸດທະເຈົ້າ. ສາທະຍາຍທຳ ບົດນຳເດີ ເຫັນບໍ່? ບົດນຳ ບົດນຳ ທຳວິໄນ ຄືພະສາສະດາເດ້ ແທນພະສຳມາສຳພຸດທະເຈົ້າ. ເຫັນບໍ່? ໄປພ້ອມໆກັນ. ທຳວິໄນ ຄືສາສະດາແທນພະສຳມາສຳພຸດທະເຈົ້າ. ອານົນ, ຄວາມຄິດອາດມີແກ່ພວກທ່ານຢ່າງນີ້ວ່າ ທຳວິໄນຂອງພວກເຮົານີ້ ພະສາສະດາລ່ວງລັບໄປເສຍແລ້ວ. ພວກເຮົາບໍ່ມີພະສາສະດາດັ່ງນີ້. ອານົນ, ພວກທ່ານຢ່າຄິດຢ່າງນັ້ນ. ອານົນ, ທຳກໍດີ ວິໄນກໍດີ ທີ່ເຮົາສະແດງແລ້ວ ບັນຍັດແລ້ວ ແກ່ພວກທ່ານທັງຫຼາຍ, ທຳວິໄນນັ້ນ ຈັກເປັນສາສະດາຂອງພວກທ່ານທັງຫຼາຍ ໂດຍການລ່ວງໄປແຫ່ງເຮົາ. ອານົນ, ໃນການບັດນີ້ກໍດີ, ໃນການລ່ວງໄປແຫ່ງເຮົາກໍດີ, ໃຜກໍຕາມ ຈັກຕ້ອງມີຕົນເປັນປະທີບ, ມີຕົນເປັນສະລະນະ, ບໍ່ເອົາສິ່ງອື່ນເປັນສະລະນະ, ມີທຳເປັນປະທີບ, ມີທຳເປັນສະລະນະ, ບໍ່ເອົາສິ່ງອື່ນເປັນສະລະນະເປັນຢູ່. ອານົນ, ພິກຂຸພວກໃດເປັນຜູ້ໃຄ່ໃນສິກຂາ, ພິກຂຸພວກນັ້ນຈັກເປັນຜູ້ຢູ່ໃນສະຖານະອັນເລີດ ທີ່ສຸດແລ. ອານົນ, ຄວາມຂາດສູນແຫ່ງກັນລະຍານະວັດນີ້ ມີໃນຍຸກແຫ່ງບຸລຸດໃດ, ບຸລຸດນັ້ນຊື່ວ່າເປັນບຸລຸດຄົນສຸດທ້າຍແຫ່ງບຸລຸດທັງຫຼາຍ. ເຮົາຂໍກ່າວຢ້ຳກັບທ່ານວ່າ ທ່ານທັງຫຼາຍຢ່າເປັນບຸລຸດຄົນສຸດທ້າຍຂອງເຮົາເລີຍ. ນີ້ ພະພຸດທະເຈົ້າບອກເຮົາ. ຕໍ່ໄປ ທຳວິໄນຂອງພະສຳມາສຳພຸດທະເປີດເຜີຍຈຶ່ງຮຸ່ງເຮືອງ. ພິກຂຸທັງຫຼາຍ, ສິ່ງສາມຢ່າງນີ້ ປິດບັງໄວ້ຈຶ່ງຈະເລີນ, ເປີດເຜີຍບໍ່ຈະເລີນ. ສາມຢ່າງນັ້ນຄື ໜຶ່ງ ມາຕຸຄາມປິດບັງໄວ້ຈຶ່ງຈະງົດງາມ, ເປີດເຜີຍບໍ່ງົດງາມ. ສອງ ມົນຂອງພາມປິດບັງໄວ້ຈຶ່ງຮຸ່ງເຮືອງ, ເປີດເຜີຍບໍ່ຮຸ່ງເຮືອງ. ສາມ ມິດສາທິດຖິປິດບັງໄວ້ຈຶ່ງຈະເລີນ, ເປີດເຜີຍບໍ່ຈະເລີນ. ພິກຂຸທັງຫຼາຍ, ສິ່ງສາມຢ່າງເຫຼົ່ານີ້ແລ ປິດບັງໄວ້ຈຶ່ງຈະເລີນ, ເປີດເຜີຍບໍ່ຈະເລີນ. ພິກຂຸທັງຫຼາຍ, ສິ່ງສາມຢ່າງນີ້ ເປີດເຜີຍຈຶ່ງຮຸ່ງເຮືອງ, ປິດບັງບໍ່ຮຸ່ງເຮືອງ. ສາມຢ່າງນັ້ນຄື ໜຶ່ງ ດວງຈັນເປີດເຜີຍຈຶ່ງຮຸ່ງເຮືອງ, ປິດບັງບໍ່ຮຸ່ງເຮືອງ. ສອງ ດວງອາທິດເປີດເຜີຍຈຶ່ງຮຸ່ງເຮືອງ, ປິດບັງບໍ່ຮຸ່ງເຮືອງ. ສາມ ທຳວິໄນທີ່ຕະຖາຄົດປະກາດໄວ້ແລ້ວ ເປີດເຜີຍຈຶ່ງຮຸ່ງເຮືອງ, ປິດບັງບໍ່ຮຸ່ງເຮືອງ. ພິກຂຸທັງຫຼາຍ, ສິ່ງສາມຢ່າງເຫຼົ່ານີ້ແລ ເປີດເຜີຍຈຶ່ງຮຸ່ງເຮືອງ, ປິດບັງບໍ່ຮຸ່ງເຮືອງ. ໜ້າຕໍ່ໄປນະ. ຫຼັກກວດສອບວ່າຄຳກ່າວຂອງໃຜເປັນທຳເປັນວິໄນ. ໜຶ່ງ ຫາກມີພິກຂຸໃນທຳວິໄນນີ້ ກ່າວຢ່າງນີ້ວ່າ ຜູ້ມີອາຍຸ ຂ້າພະເຈົ້າໄດ້ສະດັບຮັບມາສະເພາະພະພັກພະຜູ້ມີພະພາກວ່າ ນີ້ເປັນທຳ, ນີ້ເປັນວິໄນ, ນີ້ເປັນຄຳສອນຂອງພະສາສະດາ. ສອງ ຫາກມີພິກຂຸໃນທຳວິໄນນີ້ກ່າວຢ່າງນີ້ວ່າ ໃນອາວາສຊື່ໂນ້ນ ມີສົງຢູ່ພ້ອມດ້ວຍພະເຖລະ ພ້ອມດ້ວຍປາໂມກ. ຂ້າພະເຈົ້າໄດ້ສະດັບມາສະເພາະໜ້າສົງນັ້ນວ່າ ນີ້ເປັນທຳ, ນີ້ເປັນວິໄນ, ນີ້ເປັນຄຳສອນຂອງພະສາສະດາ. ສາມ ຫາກມີພິກຂຸໃນທຳວິໄນນີ້ ກ່າວຢ່າງນີ້ວ່າ ໃນອາວາສຊື່ໂນ້ນ ມີພິກຂຸຜູ້ເປັນເຖລະຢູ່ຈຳນວນຫຼາຍ ເປັນພະຫູສູດ. ຮຽນຄຳພີຊົງທຳຊົງວິໄນ ຊົງມາຕິກາ ຂ້າພະເຈົ້າໄດ້ສະດັບມາສະເພາະໜ້າພຣະເຖລະເຫຼົ່ານີ້ວ່າ ນີ້ເປັນທຳ, ນີ້ເປັນວິໄນ, ນີ້ເປັນຄຳສອນຂອງພຣະສາສະດາ. ສາມ ຫາກມີພິກຂຸໃນທຳວິໄນນີ້ກ່າວຢ່າງນີ້ວ່າ ໃນໂອວາດຊື່ໂນ້ນມີພິກຂຸຜູ້ເປັນເຖລະຢູ່ຮູບໜຶ່ງ ເປັນພະຫູສູດ, ຮຽນຄຳພີຊົງທຳຊົງວິໄນ ຊົງມາຕິກາ ຂ້າພະເຈົ້າໄດ້ ຂ້າພະເຈົ້າໄດ້ສະດັບມາສະເພາະໜ້າພຣະເຖລະຮູບນັ້ນວ່າ ນີ້ເປັນທຳ, ນີ້ເປັນວິໄນ, ນີ້ເປັນຄຳສອນຂອງພຣະສາສະດາ. ທ່ານທັງຫຼາຍຍັງບໍ່ເພິ່ງຊື່ນຊົມ, ຍັງບໍ່ຟ້າວຄັດຄ້ານຄຳກ່າວຂອງຜູ້ນັ້ນ. ຈົ່ງຮຽນບົດ ແລະ ພະຍັນຊະນະເຫຼົ່ານັ້ນໃຫ້ດີ ແລ້ວຈົ່ງສອບສວນລົງໃນພະສູດ, ທຽບຄຽງເບິ່ງໃນວິໄນ. ຖ້າບົດ ແລະ ພະຍັນຊະນະເຫຼົ່ານັ້ນ ສອບລົງໃນສູດກໍບໍ່ໄດ້, ທຽບຄຽງເຂົ້າໄປວິໄນກໍບໍ່ໄດ້, ຈົ່ງລົງສັນນິຖານວ່າ ນີ້ບໍ່ແມ່ນພຣະດຳລັດຂອງພຣະຜູ້ມີພະພາກພະອົງນັ້ນແນ່ນອນ. ແລະ ພິກຂຸນີ້ຮັບມາຜິດ. ທ່ານທັງຫຼາຍຈົ່ງຖິ້ມຄຳນັ້ນເສຍ. ຖ້າບົດ ແລະ ພະຍັນຊະນະເຫຼົ່ານັ້ນ ສອບລົງໃນສູດກໍໄດ້, ທຽບເຂົ້າໃນວິໄນກໍໄດ້, ຈົ່ງລົງສັນນິຖານວ່າ ນີ້ເປັນພຣະດຳລັດຂອງພຣະຜູ້ມີພຣະພາກພຣະອົງນັ້ນແນ່ນອນ. ພິກຂຸນັ້ນຮັບມາດ້ວຍດີ. ທ່ານທັງຫຼາຍຈົ່ງຈຳມະຫາປະເທດນີ້ໄວ້. ນີ້ວິທີກວດເບິ່ງຄຳສອນພະພຸດທະເຈົ້າເນາະ. ຕໍ່ໄປນັ່ງສະມາທິເຮົາ ເນນເຮົາ ຖືປຶ້ມເຫຼັ້ມແບບນີ້ ທ່ອງບົດປະຕິດຈະສະມຸບາດ. ຕໍ່ໄປທ່ອງປະຕິດຈະສະມຸບາດ. ພິກຂຸທັງຫຼາຍ, ອະລິຍະສາວົກໃນທຳວິໄນນີ້ ຍ່ອມກະທຳໄວ້ໃນໃຈໂດຍລະອຽດເປັນຢ່າງດີ ເຊິ່ງປະຕິດຈະສະມຸບບາດນີ້ນັ້ນແລ ດັ່ງນີ້ວ່າ: ເມື່ອສິ່ງນີ້ມີ, ສິ່ງນີ້ຍ່ອມມີ, ເພາະຄວາມເກີດຂຶ້ນແຫ່ງສິ່ງນີ້, ສິ່ງນີ້ຈຶ່ງເກີດຂຶ້ນ. ເມື່ອສິ່ງນີ້ບໍ່ມີ, ສິ່ງນີ້ຍ່ອມບໍ່ມີ, ເພາະຄວາມດັບໄປແຫ່ງສິ່ງນີ້, ສິ່ງນີ້ຈຶ່ງດັບໄປ. ໄດ້ແກ່ສິ່ງເຫຼົ່ານີ້ຄື ເພາະມີອະວິດຊາເປັນປັດໄຈ ຈຶ່ງມີສັງຂານທັງຫຼາຍ. ເພາະມີສັງຂານເປັນປັດໄຈ ຈຶ່ງມີວິນຍານ. ເພ ເພາະມີວິນຍານເປັນປັດໄຈຈຶ່ງມີນາມຮູບ, ເພາະມີນາມຮູບເປັນປັດໄຈຈຶ່ງມີສະລາຍະຕະນະ, ເພາະມີສະລາຍະຕະນະເປັນປັດໄຈຈຶ່ງມີຜັດສະ, ເພາະມີຜັດສະເປັນປັດໄຈຈຶ່ງມີເວທະນາ, ເພາະມີເວທະນາເປັນປັດໄຈຈຶ່ງມີຕັນຫາ, ເພາະມີຕັນຫາເປັນປັດໄຈຈຶ່ງມີອຸປາທານ, ເພາະມີອຸປາທານເປັນປັດໄຈຈຶ່ງມີພົບ, ເພາະມີພົບເປັນປັດໄຈຈຶ່ງມີຊາດ, ເພາະມີຊາດເປັນປັດໄຈ ຊະລາ ມະລະນະ ໂສກະ ປະລິເທວະ ທຸກຂະ ໂທມະນັດ ອຸປາຍາສາທັງຫຼາຍ ຈຶ່ງເກີດຂຶ້ນຄົບຖ້ວນ. ຄວາມເກີດຂຶ້ນພ້ອມແຫ່ງກອງທຸກທັງສິ້ນນີ້ ຍ່ອມມີດ້ວຍອາການຢ່າງນີ້. ເພາະຄວາມຈາງຄາຍດັບໄປໂດຍບໍ່ເຫຼືອ ແຫ່ງອະວິດຊານັ້ນໆແລ ຈຶ່ງມີຄວາມດັບແຫ່ງສັງຂານ. ເພາະມີຄວາມດັບແຫ່ງສັງຂານ ຈຶ່ງມີຄວາມດັບແຫ່ງວິນຍານ. ເພາະມີຄວາມດັບແຫ່ງວິນຍານ ຈຶ່ງມີຄວາມດັບແຫ່ງນາມຮູບ. ເພາະມີຄວາມດັບແຫ່ງນາມຮູບ ຈຶ່ງມີຄວາມດັບແຫ່ງສະລາຍະຕະນະ. ເພາະມີຄວາມດັບແຫ່ງສະລາຍະຕະນະ ຈຶ່ງມີຄວາມດັບແຫ່ງຜັດສະ. ເພາະມີຄວາມດັບແຫ່ງຜັດສະ ຈຶ່ງມີຄວາມດັບແຫ່ງເວທະນາ. ເພາະມີຄວາມດັບແຫ່ງເວທະນາ ຈຶ່ງມີຄວາມດັບແຫ່ງຕັນຫາ. ເພາະມີຄວາມດັບແຫ່ງຕັນຫາ ຈຶ່ງມີຄວາມດັບແຫ່ງອຸປາທານ. ເພາະມີຄວາມດັບແຫ່ງອຸປາທານ ຈຶ່ງມີຄວາມດັບແຫ່ງພົບ. ເພາະມີຄວາມດັບແຫ່ງພົບ ຈຶ່ງມີຄວາມດັບແຫ່ງຊາດ. ເພາະມີຄວາມດັບແຫ່ງຊາດນັ້ນແລ ຊະລາ ມະລະນະ ໂສກະ ປະລິເທວະ ທຸກຂະ ໂທມະນັດ ອຸປາຍາສະທັງຫຼາຍ ຈຶ່ງດັບສິ້ນ. ຄວາມດັບລົງແຫ່ງກອງທຸກທັງສິ້ນນີ້ ຍ່ອມມີດ້ວຍອາການຢ່າງນີ້ ດັ່ງນີ້. ສາທຸ.